ເຂົ້າໄຮ່ບໍ່ນີ້ນະ? ແມ່ນແຫຼະ ເຂົ້າໄຮ່ແຫຼະ ເຂົ້າໄຮ່. ອໍ ເຂົາຈະວ່າມີດໃຫຍ່ເນາະ. ໂດຍ ຊື້ເອົາເດ້. ເຮັດແຕ່ສວນມັນ. ນາຍບ້ານບອກວ່າໂຕນີ້ຊ່ວຍວຽກໜ່ວຍເດີ ເປັນຜູ້ກໍເປັນໜ່ວຍ ເຂົາບໍ່ເປັນຈັ່ງຊີ້ປານໃດ. ກໍເລີຍຊ່ອຍເນາະ. ແມ່ນແຫຼະ. ເລີ່ມຊ່ອຍວຽກງານມານີ້ແຕ່ຈັກເດືອນຈັກປີແລ້ວ ກ່ຽວກັບໂຕນີ້ນີ້ ທີ່ເຈົ້າຮັບຜິດຊອບຊ່ອຍທາງບ້ານເມືອງ? ແຕ່ປີ 2017. ພີ່ນ້ອງເນາະ ເປີດພາບມາກະຢູ່ຂ້າງບ້ານເຮືອນຂອງທາງຫົວໜ້າໜ່ວຍເນາະ ພີ່ນ້ອງເນາະ ຫຼືວ່າທາງນ້າບ່າວຂອງທາງນ້ອງປັອບ ທີ່ວ່າທາງອ້າຍເພິ່ນນີ້ເປັນຄົນດູແລໜ້າວຽກງານໃຫ້ທາງນ້ອງປັອບເນາະ ພີ່ນ້ອງເນາະ. ກໍຖືວ່າຫຼາຍສິ່ງຫຼາຍຢ່າງ ພີ່ນ້ອງເນາະ. ມື້ນີ້ກໍເລີຍຈະມາເບິ່ງຕົວຈິງນຳກັນອີກຮອບໜຶ່ງເນາະ ສຳລັບທາງຄອບຄົວຂອງທາງນ້າບ່າວຂອງທາງນ້ອງປັອບເນາະ ພີ່ນ້ອງເນາະ. ອັນນີ້ກໍຢາກໃຫ້ທາງຄອບຄົວລາວໄດ້ຮັບໂອກາດດີໆແດ່ ພີ່ນ້ອງເນາະ ຈາກທາງຜູ້ເບິ່ງຜູ້ຊົມເນາະ ພີ່ນ້ອງເນາະ ເພາະວ່າລາວກໍເປັນຄົນອີກຄົນໜຶ່ງໄດ໋ ພີ່ນ້ອງເອີຍເນາະ. ເປັນຄົນດູແລໃນໝູ່ບ້ານກໍແມ່ນ ພີ່ນ້ອງເນາະ ເພາະວ່າເວລາມີວຽກງານ ທາງໃນບ້ານແຈ້ງມານີ້ ລາວກໍຕ້ອງຫອບແລ່ນພຸ້ນແລ່ນພີ້ນະ ພີ່ນ້ອງເອີຍ ແຈ້ງການ ຄັນຊິເວົ້າຄືເນາະ ຕາມບ້ານເມືອງ ພີ່ນ້ອງເນາະ. ຫັ້ນແຫຼະ ພີ່ນ້ອງເອີຍ ກຳລັງເອົາລູກນ້ອຍຢູ່ ລາວກັບ ພີ່ນ້ອງເນາະ. ເອົາ ດຽວເບິ່ງນຳກັນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ກະ ໂອ້ ເຮືອນລາວກະຖືວ່າເອົາເລື່ອງຢູ່ນີ້ກະ ພີ່ນ້ອງເນາະ. ເປັນຜາເຮືອນຜາຊານເນາະ. ມາຮູ້ຈັກນຳກັນເນາະ ພີ່ນ້ອງເນາະ. ດຽວຂໍອະນຸຍາດກັບໜ້າກ້ອງກ່ອນ. ລູກລາວກະໄຫ້ຊ້ຳ ພີ່ນ້ອງເອີຍເນາະ. ໂອ້ຍ ເອົາ ສະບາຍດີອ້າຍ. ໃຈຫຼາຍ ສະບາຍດີ. ເອົາລູກເນາະ. ໂດຍ. ແຕ່ວ່າລູກລາວໄຫ້ ພີ່ນ້ອງເອີຍ ກໍເລີຍເອົາມາໃຫ້ເມຍແລ້ວ. ໂດຍ ໂດຍ. ໂອ້ຍ ເປັນແຕ່ຮ້ອນແທ້ ນັ່ງຢູ່ໃນຫັ້ນອ້າຍ. ແມ່ນແຫຼະ. ເອົາ ຫຍັບອອກມານອກພີ້ກ່ອນ. ໂອ້ ເນາະ ເປັນຈັ່ງໃດອັນນີ້ເນາະ. ເບິ່ງກ່ອນ ພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ອ້າຍ? ກຳລັງໜຶ້ງນີ້. ເອົາເບິ່ງເດີ ເຮົາຂໍອະນຸຍາດອັນນີ້ນີ້ກ່ອນ. ໄດ້ຫຼາຍ. ໜຶ້ງເຂົ້າເນາະ. ໂດຍ. ອ້າຍຫົວໜ້າໜ່ວຍ ພີ່ນ້ອງເອີຍເນາະ. ໂອເຄ ເອົາ ໂອ້ ຊານລາວກໍເນາະ. ຊິໜຶ້ງເຂົ້າບໍ່ນະ? ໂດຍ ໂດຍ ຊິໜຶ້ງເຂົ້າແລ້ວນີ້. ໂດຍ ໂດຍ ເອົາ ໃສ່ຫາເບິ່ງກ່ອນ ເບິ່ງຫົວໜ້າໜ່ວຍໜຶ້ງເຂົ້າໜຶ້ງນ້ຳກ່ອນ. ໂອ້ ດີຊານລາວນີ້ເນາະ. ໂຖ້ຍບ່ວງລາວ ພີ່ນ້ອງເອີຍ. ເອົາ ລູກກົກເຈົ້ານັ້ນຜູ້ຊາຍບໍ່ ຄືຜູ້ຍິງອ້າຍ? ຜູ້ຊາຍ. ເປັນຜູ້ຊາຍບໍ່? ໂດຍ. ຜູ້ນັ່ງນີ້ບໍ່? ໂດຍ. ຈັກປີແລ້ວນີ້ນະ? ປະມານ 10 ປີນີ້ແຫຼະ. 10 ປີເນາະ. ໂດຍ. ແລ້ວກະຄົນທີສອງນະຜູ້ຍິງບໍ່? ໂດຍ. ໄດ້ລູກສາມຄົນເຈົ້າເນາະ. ໂດຍ. ໂອ້ຍ ໄຟກໍບໍ່ຕິດດອກນະ ຈຸໄມ້ໂລດ ແລ້ວໂລດແບບນີ້. ຄວັນຄຸບທິ ພີ່ນ້ອງເອີຍ. ໃສ່ຕິດຢູ່ບໍ່? ຕິດແລ້ວ. ພື້ນໄດ້ສະເບິດແລ້ວບໍ່ອ້າຍ? ຄືບໍ່ມີພື້ນອີກ? ບໍ່ໄດ້ຜ່າພື້ນມາບໍ່? ຜ່າແລ້ວ ຍັງບໍ່ໄດ້ເອົາ. ເອົາ ໄປເອົາພື້ນມາໄວ້ອີກເດ້ນີ້ເນາະ. ໂດຍ. ໃສ່ ເຂົ້າໄຮ່ບໍ່ນີ້ນະ? ແມ່ນແຫຼະ ເຂົ້າໄຮ່ແຫຼະ ເຂົ້າໄຮ່. ອໍ ເຂົາຈະວ່າມີດໃຫຍ່ເນາະ. ໂດຍ. ຊື້ເອົາເດ້. ເຮັດແຕ່ສວນມັນ ປີໜຶ່ງບໍ່ໄດ້ກົມເດ້. ຊື້ເອົາເນາະ. ໂດຍ. ຊື້ເອົາເຂົ້າໄຮ່. ໂດຍ. ກະສອບໜຶ່ງມີແຕ່ 300,000 ດຽວນີ້. ໄປຊື້ຢູ່ໃສນະ? ເຂົາມາຂາຍຢູ່ນີ້ເດ້. ຂາຍເປັນເຂົ້າເປືອກບໍ່? ແມ່ນແຫຼະ ຊື້ເປັນເຂົ້າເປືອກແຫຼະ. ເຂົ້າສານນີ້ກໍ ກະສອບໜຶ່ງ 650,000 ດຽວນີ້. ສອບໜຶ່ງ 650,000. ໂດຍ. ໂອ້ ຖືວ່າແພງຢູ່ເນາະ. ໂດຍ. ເຮົາຊື້ຢູ່ຮ້ານຕາມທົ່ວໄປນະ 60 ແມ່ນ 600,000. ຄັນຊຸມມາຂາຍລົດໃຫຍ່ນີ້ມີແຕ່ 600,000 ຄືກັນ. ແຕ່ວ່າໄປຊື້ຢູ່ຮ້ານຫວຽດນີ້ ເຂົາຂາຍຕໍ່ເດ້. ຂາຍເປັນກຳໄລເນາະ. ແມ່ນແຫຼະ. ໂອ້ຍ ເຂົ້າໜຶ່ງນ້ຳເນາະ. ໂດຍ. ເມຍກະເອົາລູກພີ່ນ້ອງເອີຍ. ໂອ້ ຊານເຂົາ ຮະ ກໍເຮືອນຊານເຂົາບໍ່ດີປານໃດ. ເຂົ້າເຢັນມີບໍ່? ບໍ່ມີເຂົ້າເຢັນບໍ່ອ້າຍ? ບໍ່ໄດ້ມີເຂົ້າເຢັນໃຊ້ບໍ່? ບໍ່ມີ. ເນາະ ເອົາ ນັ່ງລົງກ່ອນຊະ ນັ່ງລົງນີ້ກ່ອນ ເອົາ. ໂອ້ຍ ຖາມທາງຫົວໜ້າໜ່ວຍກ່ອນຈັກໜ້ອຍພີ່ນ້ອງເນາະ. ອັນນ່າ ກ່ອນຊິມາເປັນຫົວໜ້າໜ່ວຍນີ້ ແບບໃດອ້າຍນີ້ນະ? ເພິ່ນແຕ່ງຕັ້ງມາແຕ່ເຫິງນະບໍ່? ຕອນພໍ່ແມ່ເຮົາຍັງຢູ່ນະວະ ເຂົາວ່າໃຫ້ຊ່ວຍວຽກໃນບ້ານຢູ່. ແຕ່ວ່າເປັນຜູ້ກໍເປັນໜ່ວຍເປັນນັ້ນ ເຂົາບໍ່ຮູ້ປານໃດໜັງສື ແຕ່ວ່າ ແບບບໍ່ຄ່ອຍຮູ້ ຮັບຮູ້ປານໃດເນາະ. ແມ່ນແຫຼະ. ກໍເລີຍ ແຕ່ວ່າເອົາເປັນຊ່ອງ ເປັນເຮົາ ເປັນໃຫ້ຊ່ວຍວຽກໃຫ້ລາວນະ. ນາຍບ້ານບອກວ່າ ໂຕນີ້ຊ່ວຍວຽກໜ່ວຍເດີ ເປັນຜູ້ກໍເປັນໜ່ວຍ ເຂົາບໍ່ເປັນໜັງສືປານໃດ. ກໍເລີຍຊ່ອຍເນາະ. ແມ່ນແຫຼະ ເຮົາເປັນ ເຮົາບໍ່ຄື ບໍ່ເປັນໜ່ວຍ ເຮົາແຕ່ວ່າເຮົາຊ່ອຍວຽກໃຫ້ລາວ. ມີວຽກຫຍັງ ມີ ແບບວ່າຂຽນໜັງສືບໍ່ ຫຼືວ່າມີວຽກຫຍັງມາຊ່ວຍເຫຼືອກັນ. ເລີ່ມຕົ້ນນີ້ ແບບວ່າເຈົ້າໄປຊ່ອຍວຽກຊື່ໆບໍ່? ແມ່ນແຫຼະ. ບັດນີ້ເພິ່ນເບິ່ງໄປເບິ່ງມາ ເອົາເຈົ້າເປັນຫົວໜ້າໜ່ວຍ. ບໍ່ແມ່ນ ດຽວນີ້ລະ ເຮົາກໍເປັນກຳມະກອນເຂົາຄືກັນ. ເປັນຫົວໜ້າໜ່ວຍຢູ່ລຸ່ມເພິ່ນ. ເປັນຜູ້ຊ່ວຍຊັ້ນບໍ່? ແມ່ນແຫຼະ ເປັນຜູ້ຊ່ວຍເຂົາ. ອໍ ເປັນຜູ້ຊ່ວຍຮອງຫົວໜ້າໜ່ວຍອີກ. ໂດຍ. ອໍ ບໍ່ໄດ້ແມ່ນ ສະຫຼຸບແລ້ວນີ້ບໍ່ໄດ້ແມ່ນຫົວໜ້າໜ່ວຍບໍ່? ແມ່ນແຫຼະ. ຮອງຫົວໜ້າໜ່ວຍ. ແມ່ນແຫຼະ. ງົບ ຄັນຊິເວົ້າກໍແບບໃນບ້ານນີ້ແຈ້ງມາທາງຫົວໜ້າໜ່ວຍ. ແມ່ນແຫຼະ. ຖ້າວ່າຫົວໜ້າໜ່ວຍບໍ່ວ່າງນີ້ ຫົວໜ້າໜ່ວຍມາແຈ້ງເຈົ້າອີກ. ແມ່ນແຫຼະ. ວຽກງານນຳບ້ານເມືອງເຮົານີ້ແຫຼະເນາະ. ແມ່ນແຫຼະ. ສ່ວນຫຼາຍນີ້ແບບກ່ຽວກັບຫຍັງເພິ່ນແຈ້ງມາບອກໃຫ້ໄປອັນນັ້ນນີ້ອ້າຍນີ້ ກ່ຽວກັບໄປແຈ້ງໄປຫຍັງນະ ວຽກງານມັນແບບໃດແດ່ນະ ຈັ່ງທີ່ວ່າເພິ່ນບອກມາໃຫ້ເຈົ້າໄປບອກຕໍ່ນະ ເປັນປະເພດໃດຫັ້ນນະ? ເຊັ່ນວ່າຢູ່ຄົນໃນເມືອງມາ ຫຼືວ່າຄົນໃນກຸ່ມ ຫຼືຄົນຕ່າງໃດມາ ກະເຂົາແຈ້ງໃນບ້ານ ໃນບ້ານແຈ້ງໜ່ວຍ ໜ່ວຍມາແຈ້ງເຮົາ ບອກພີ່ນ້ອງເດີ ຫຼືວ່າບອກປະຊາຊົນໃຫ້ເຮົາຢູ່ ເຊັ່ນວ່າມື້ນີ້ຢູ່ເຮືອນ ຫຼືວ່າຕອນແລງຢູ່ ເຂົາມາກໍ ຕອນໃດເຂົາມາກໍບອກຕອນນັ້ນແຫຼະ. ວ່າລາວຢູ່ ເຊັ່ນວ່າເຂົາຢູ່ບໍ່ຢູ່ ແລ້ວແຕ່ເຂົາບອກໃຫ້ຊຸດ. ແລ້ວກະຄັນຊິເວົ້າກະກ່ຽວກັບວຽກງານອົງການຈັດຕັ້ງເນາະ ຫຼືວ່າກ່ຽວກັບໄປມາຫາສູ່ນີ້ກໍຕ້ອງບອກລ່ວງໜ້າກ່ອນເນາະ. ແມ່ນແຫຼະ. ກໍຂຶ້ນຢູ່ກັບເຈົ້ານີ້ເນາະ. ແມ່ນແຫຼະ. ຢູ່ໃນບ້ານນີ້ນັ້ນ ມີຈັກຄົນໃຊ້ດູແລ? ຫຼາຍຄົນແຫຼະ ມີແຕ່ບ້ານໜ່ວຍນີ້ ປະມານຫ້າໜ່ວຍແຫຼະ ສີ່ໜ່ວຍ ຫ້າໜ່ວຍແຫຼະ. ຢູ່ບ້ານສະກີພີນນີ້ມີຫ້າໜ່ວຍບໍ່? ແມ່ນແຫຼະ. ອໍ ຫ້າໜ່ວຍນີ້ຄືຫ້າຄົນບໍ່ ຫຼືວ່າຄົນດຽວຮັບຜິດຊອບ? ຫ້າຄົນ. ຄົນລະໜ່ວຍ. ແມ່ນແຫຼະ. ໃຜຢູ່ໜ່ວຍໃຜກໍຕ້ອງຮັບຜິດຊອບໄດ້ເນາະ. ແມ່ນແຫຼະ. ແບບດຽວກັນກັບຢູ່ບ້ານເຮົາຊະ. ແຕ່ວ່າທາງອ້າຍນີ້ກະເຄີຍເຂົ້າໂຮງຮຽນຢູ່ບໍ່? ເຄີຍຢູ່ ເຄີຍເຂົ້າຢູ່ ແຕ່ວ່າຍ້ອນທຸກຍາກຫັ້ນແຫຼະ ຊິອອກ ກໍເລີຍອອກມາກ່ອນ. ແມ່ນແຫຼະ. ອັນຂຽນໄດ້ຢູ່ບໍ່ອ້າຍ? ຂຽນກໍບໍ່ໄດ້ປານໃດດອກ. ແຕ່ວ່າກໍພໍມີຄວາມຮູ້ກ່ຽວກັບອັນໄປທາງຊ່ອຍທາງບ້ານເມືອງເນາະ. ໂດຍ. ໂອ້ ດີເດ້ພີ່ນ້ອງເນາະ. ເວລາເປັນຫັ້ນເປັນນີ້ມາ ເພິ່ນກໍແຈ້ງມາບອກມາມອບໃຫ້ເນາະ. ແມ່ນແຫຼະ. ແລ້ວກໍເຈົ້າກໍຍ່າງໄປບອກແຕ່ລະເຮືອນບໍ່? ແມ່ນແຫຼະ. ເລີ່ມຊ່ອຍວຽກງານມານີ້ແຕ່ຈັກເດືອນຈັກປີແລ້ວ ກ່ຽວກັບໂຕນີ້ນີ້ ທີ່ເຈົ້າຮັບຜິດຊອບຊ່ອຍທາງບ້ານເມືອງ? ແຕ່ປີ 2017. 2017 ພຸ້ນ? ໂດຍ. ປໍ ຈັກປີແລ້ວນີ້? ອັນນີ້ກໍປີ 2026 ແລ້ວນີ້. ມັນ 6 ປີແລ້ວເດ້ເນາະ. ແມ່ນແຫຼະ. ອໍ ຖືວ່າ ໂອ້ ຫຼາຍປີແລ້ວເນາະ 6 ປີແລ້ວ ບໍ່ໃຊ້ເວລາກໍເຖິງເຕີບຢູ່. ໂອ້ ກໍຖືວ່າເກັ່ງນະເຈົ້າກໍເນາະ. ບໍ່ໄດ້ເກັ່ງປານໃດ ແຕ່ວ່າເຂົາໃຫ້ຊ່ອຍກໍຊ່ອຍບ້ານເມືອງ ຊ່ອຍໝູ່. ເຮົາຢາກຊ່ອຍເນາະ. ໂດຍ. ເວົ້າເລື່ອງຄວາມຢາກຊ່ອຍກໍຊ່ອຍເນາະ. ແມ່ນແຫຼະ. ຢູ່ບ້ານດຽວກັນ ຢູ່ພີ່ນ້ອງກັນ ຕ້ອງຊ່ອຍກັນ ມີວຽກຫຍັງ ຫຍັງກໍເບິ່ງແຍງກັນໜ້ອຍເນາະ. ໂດຍ. ບັດນີ້ກ່ຽວກັບທາງຄອບຄົວນີ້ກໍເອົາບ້ານດຽວກັນບໍ່ ເຈົ້າກັບເມຍນີ້? ຫຼືວ່າມາແຕ່ພຸ້ນເບິດເລີຍ? ມາ ເຮົາເອົາເມຍແຕ່ບ້ານຕາແຮ. ອໍ ບ້ານຕາແຮນະ. ໂດຍ. ແຕ່ວ່າມາປັກຫຼັກປັກຖານຢູ່ນີ້ເນາະ. ແມ່ນແຫຼະ. ມາສ້າງພື້ນຖານຢູ່ນີ້ພີ່ນ້ອງ ສ້າງຄອບຄົວຢູ່ນີ້. ເອົາ ແລ້ວກໍນ້ຳໃນກໍໃຄຢູ່ເນາະ ມີເປັນຂອງຕົວເອງເນາະ. ຈັກປີແລ້ວນີ້ອ້າຍເຈາະນີ້? ປີນີ້ແຫຼະ ເຮົາຈະຢືມ ເຮົາຢືມເງິນເອື້ອຍເຮົາ ເພິ່ນຢູ່ບ້ານນີ້ເດ້ ເອື້ອຍຂອງເມຍເຮົາ. ຢູ່ບ້ານທ່າແຮຫັ້ນບໍ່? ແມ່ນແຫຼະ. ຢືມເຈາະອັນນີ້ບໍ່? ແມ່ນແຫຼະ. ອັນຫາກະເຈາະປີນີ້ບໍ່ ນ້ຳບາດານນີ້? ແມ່ນແຫຼະ. ໄດ້ຈັກເດືອນແລ້ວນີ້ນະ? ແຕ່ເດືອນ 1 ແຫຼະ. ເດືອນ 1 ດຽວນີ້ກໍເທົ່າໃດລະ? ປະມານ 5 ເດືອນນີ້ແຫຼະ. 5 ເດືອນເນາະ. ແມ່ນແຫຼະ. ເຈາະເທົ່າໃດນະອ້າຍ? 6 ລ້ານ. 6 ລ້ານ? 6 ລ້ານກີບ. ແມ່ນແຫຼະ. ແຕ່ວ່າໄດຫັ້ນບໍ່ໄດ້ກ່ຽວບໍ່? ໄດປຸ້ມນະ ເຮົາຊື້ຕ່າງຫາກບໍ່? ເຂົາຊື້ໝົດ. ລວມເບິດເລີຍນະ 6 ລ້ານນະ? ແມ່ນແຫຼະ. ເອົ້າ ມັນກໍຖືກໄດ໋ ກໍທຳມະດາໄດ໋ຊະເນາະ. ແມ່ນແຫຼະ. ມັນຊ່ຳກັບຢູ່ບ້ານເຮົາພຸ້ນເດ້ນີ້ນະ. ແມ່ນ. ເຈົ້າວ່າຢືມເງິນອັນນ່າປ້າເດ້ເນາະ. ແມ່ນແຫຼະ. ເທົ່າໃດຫັ້ນນະ? ຢືມເງິນເຂົາມີແຕ່ 4 ລ້ານໄດ້ຢືມນີ້. ຢືມເງິນ 4 ລ້ານ? ແມ່ນແຫຼະ. ກັບເງິນຂອງເຈົ້ານັ້ນເທົ່າໃດ? 2 ລ້ານ. ເງິນ 2 ລ້ານ. ແມ່ນແຫຼະ. ໂອ້ ມາເຈາະນ້ຳນີ້ເນາະ. ແມ່ນແຫຼະ. ຄັນວ່າຢືມເງິນເຂົາກໍຊິໄປໄກນະ ບໍ່ມີນ້ຳເດ້. ອັນວ່າຢູ່ພຸ້ນໄດ້ຊະ ອັນໝ່ອງນ້ອງປັອບໄປເອົາໄດ້ຊະ ເຂົາເຈົ້າບໍ່ໄດ້ໄປເອົານຳເພິ່ນບໍ່? ເອົານຳເຂົາຕະກີ້ ແຕ່ວ່າຢ້ານມີລູກນ້ອຍນີ້ກໍບໍ່ຢາກໄປໄກເດ້. ຄືຄວາມສະດວກສະບາຍເຮົານີ້ແຫຼະເນາະ. ແມ່ນແຫຼະ. ກໍເລີຍຢືມເງິນປ້າ 4 ລ້ານ. ແມ່ນແຫຼະ. ຈ່າຍເພິ່ນແລ້ວບໍ່? ຍັງແຫຼະ. ຍັງບໍ່ທັນໄດ້ຈ່າຍຢູ່. ບໍ່ໄດ້ຈ່າຍແລ້ວ ກໍບໍ່ມີເງິນເດ້. ໂອ້ຍ ຫົວໜ້າໜ່ວຍ ຈັກປີໃດກໍຈ່າຍເຂົາ. ບໍ່ໄດ້ ຄັນວ່າເພິ່ນບໍ່ທວງເນາະ ເພິ່ນບໍ່ຟ້າວເນາະ. ແມ່ນແຫຼະ. ຄັນວ່າເພິ່ນບໍ່ຟ້າວກໍບໍ່ເປັນຫຍັງດອກເນາະ. ແມ່ນແຫຼະ. ວ່າເພິ່ນໃຈດີກໍໃຄຢູ່ເນາະ. ໂດຍ ແມ່ຕູ້ ແມ່ນຫຍັງ ມາແຕ່ໃສເນາະ? ສະບາຍດີເດີແມ່ຕູ້ເດີ. ແມ່ນຫຍັງນີ້ ມາແຕ່ໃສນີ້ນະ? ແຕ່ບ້ານ ເກັບບ້ານ. ມາແຕ່ໃສເກາະ? ຢູ່ເຮືອນລາວຢູ່ນີ້. ປ້າຂອງເຮົາຢູ່ນີ້. ອໍ ເປັນປ້າບໍ່? ແມ່ນແຫຼະ. ມາແຕ່ບ້ານດຽວກັນໝົດເລີຍບໍ່ນີ້ກະ? ແມ່ນແຫຼະ. ປ້າແທ້ໆນີ້ບໍ່? ແມ່ນແຫຼະ. ສາຍເລືອດຂອງພໍ່ແຫຼະນີ້. ຄັນອັນນ່າ ປ້າແບບລູກພີ່ລູກນ້ອງບໍ່? ແມ່ນແຫຼະ. ຍັງພໍຈັງຫວະນະ ກັນຄ້າຍໆກັນແດ່ເນາະ. ແມ່ນແຫຼະ. ມາຫຼິ້ນນຳຫຼານເນາະ ແມ່ຕູ້ເນາະ. ໂດຍ ໂດຍ ເອົ້າ ຫັ້ນແຫຼະເນາະ. ຫຍັງເກາະ? ຜັກເນົ່າ. ຜັກເນົ່າ. ແມ່ນ. ອໍ ໂອ້ຍ ເອົານີ້ແຫຼະ ໃຫ້ທາງຫົວໜ້າໜ່ວຍນີ້ແຫຼະນີ້ ເອົາໄວ້ໂລດ. ບໍ່ເປັນຫຍັງດອກ ເອົາໄວ້ນີ້ແຫຼະ ເຮົາຊິເອົາ ເຈັບຄໍຢູ່ ບໍ່ໄດ້. ຂອບໃຈຫຼາຍໆ ແມ່ ຂອບໃຈຫຼາຍໆ. ໃຈຈະອ່ອນຫຼາຍ. ເອົາ ອ້າຍ ເອົາໄວ້ໂລດ ເຈົ້ານະ ໄວ້ໂລດ ເອົາ ເຈັບຄໍ. ຂອບໃຈແມ່ ຂອບໃຈຫຼາຍໆ. ຜັກເນົ່າ ຫຼືວ່າຜັກຄະ. ຜັກຄະ ຜັກຄະ. ຜັກຄະ ຫຼືວ່າຜັກຊະອົມເນາະ. ແມ່ນແຫຼະ. ແລ້ວແຕ່ຄົນເອີ້ນ ແລ້ວແຕ່ຄົນຮຽກຊື່ ບໍ່ຄືກັນ. ຊະອົມຢູ່ຝັ່ງໄທ ຢູ່ທາງລາວເທິງຮ້ອງ ຜັກເນົ່າເນາະ. ແມ່ນແຫຼະ. ຢູ່ແຖວຄົນລາວເຮົານີ້ຮ້ອງຜັກຄະ. ແມ່ນ. ໃສເບິ່ງຢູ່ຫາໃຜລະ ມອດລະບໍ່ຈັກ. ຍັງ ຍັງ. ບໍ່ໄດ້ນັ່ງຄຸຍ ເຂົ້າບໍ່ສຸກ ພໍແຮງອີກແລ້ວ ຊຸ່ມຢູ່ຫາ. ຍັງຢູ່. ຍຸງ ມັນຮຸ່ງຢູ່ບໍ່? ເອົາ ເອົາ ມອດຊ່ຳແລ້ວນີ້ເນາະ. ເຈົ້າບໍ່ຜ່າເອົາແບບຄືອັນນ່າ ນາງປັອບເຮັດເດ້ ຜ່າເອົາມັນຈັ່ງຈຸຕິດງ່າຍ. ເອົາ ເພາະວ່າຢາກໃຊ້ນ້ຳເພື່ອຄວາມສະດວກສະບາຍໜ້ອຍເນາະ. ແມ່ນແຫຼະ. 4 ລ້ານກີບ ພີ່ນ້ອງ ຍັງບໍ່ທັນໄດ້ຈ່າຍຢູ່ເນາະ. ແມ່ນ. ຢືມເງິນປ້າລາວກະ ຖ້າຢູ່ປ້າກະໃຈດີຢູ່ເນາະ. ແມ່ນ. ຍັງບໍ່ທັນໄດ້ທວງ ບໍ່ທັນໄດ້ອັນນີ້. ໄຟນີ້ຕໍ່ມາແຕ່ໃສສະອ້າຍ ໄຟຟ້າ? ໄຟແຕ່ ຕໍ່ແຕ່ປ້າເຮົານີ້ແຫຼະ. ປ້າຜູ້ມາກິນນີ້ບໍ່? ແມ່ນແຫຼະ. ເຮືອນລາວຢູ່ໝ່ອງໂຊນໝ່ອງໃດ? ພຸ້ນ. ຂຶ້ນໄປພຸ້ນບໍ່? ແມ່ນແຫຼະ. ເຈົ້າວ່າເຮືອນພໍ່ຕູ້ທີ່ວ່າເຮົາເອົານົມໃຫ້ຫຼານມື້ນັ້ນບໍ່ຈັກບໍ່? ແມ່ນແຫຼະ. ຫຼັງໃຫຍ່ໆຫັ້ນບໍ່? ແມ່ນແຫຼະ. ອັນນັ້ນຜົວລາວບໍ່? ແມ່ນ. ເປັນລຸງເຈົ້າເນາະ? ແມ່ນແຫຼະ. ໂອ້ ໂດຍ ຂອງພໍ່ຈັ່ງວ່າລາວຈັ່ງເອົາອັນນີ້ມາ ອັນນີ້ຊະເນາະ. ແມ່ນແຫຼະ. ເອົາ ເອົາ ດີຄືກັນພີ່ນ້ອງ ເພາະວ່າບໍ່ຊຽງເຄີຍເອົານົມໃຫ້ທາງຫຼານນ້ອຍລາວຕອນນັ້ນນະ. ເນາະ ເປັນຈັ່ງໃດຄວາມຮູ້ສຶກ ເຫັນລູກຫຼານໄດ້ທີ່ດິນທີ່ທາງແບບນີ້ ດີໃຈນຳຢູ່ບໍ່ອ້າຍ? ດີໃຈແຫຼະ ລູກຫຼານກໍມີ ເຮົາກໍດີໃຈນຳກັນ. ອ້າຍຕ້ອງຊ່ວຍວຽກໃຫ້ຫຼານເດ້ ຄັນບໍ່ດີໃຈກໍບໍ່ໄດ້ຊ່ວຍແຫຼະ. ກໍນີ້ກໍດີໃຈແລ້ວ ກໍຊ່ວຍວຽກນຳໃຫ້ຫຼານ ນຳພາລູກຫຼານເຮັດວຽກ. ມີຫຍັງກໍ ລູກຫຼານມີກໍຄືເຮົາມີຄືກັນນັ້ນແຫຼະ. ລູກຫຼານໄດ້ກໍຊ່ຳເຮົາໄດ້ຫັ້ນແຫຼະເນາະ. ແມ່ນແຫຼະ. ລູກຫຼານກໍຊິບໍ່ປະບໍ່ຖິ້ມດອກມັ້ງເນາະ. ແມ່ນແຫຼະ. ກໍຊິເບິ່ງແຍງຢູ່ດອກເນາະ. ແມ່ນ. ເອົ້າ ມັນກໍຂຶ້ນຢູ່ກັບເຮົາແຫຼະເນາະ ອັນອ້າຍເນາະ. ແມ່ນແຫຼະ. ເພາະເຮົາເປັນຜູ້ໃຫຍ່ ລູກຫຼານຫາກໍເກີດ ເຮົາມີຫຍັງເຮົາກໍບອກສອນເອົາເນາະ. ແມ່ນແຫຼະ. ເຮົາຊ່ອຍເຂົາ ແລ້ວເຮົາກໍໃຫ້ຄຳແນະນຳເຂົາ ຊິດີເບິດຫັ້ນແຫຼະເນາະ. ແມ່ນ. ເພາະແຕ່ເຮົາບອກເຮົາສອນ ຈັກຄວາມເບິດຢູ່ດອກເນາະ. ແມ່ນແຫຼະ. ສົມມຸດວ່າເຂົາຢາກໄດ້ຜົວ ຫຼືຢາກໄດ້ເມຍ ກໍມີແຕ່ຂຶ້ນກັບເຮົານັ້ນແຫຼະ. ແມ່ນຫັ້ນແຫຼະ ຈັກຊິມອງຫາຜູ້ໃດຕິ. ແມ່ນແຫຼະ. ສຸດທ້າຍກໍເພິ່ງຄົນໃກ້ຄຽງນີ້ແຫຼະເນາະ. ແມ່ນແຫຼະ. ພຽງເຂົາເພິ່ງພາເຮົານັ້ນແຫຼະ ເຮົາເບິ່ງເຮົານັ້ນແຫຼະ. ແມ່ນຫັ້ນແຫຼະ. ເພິ່ງພາອາໄສທາງຜູ້ຊາຍເນາະ ແລ່ນວຽກແລ່ນງານເນາະ. ແມ່ນແຫຼະ. ຊຶ່ງອັນນີ້ກໍກ່ຽວກັບປັບໜ້າດິນນີ້ກໍມີແຕ່ເຈົ້າເລີຍມື້ນີ້ເນາະ. ແມ່ນແຫຼະ. ເພາະວ່ານ້ອງປັອບນີ້ບໍ່ໄດ້ຢູ່. ແມ່ນແຫຼະ. ໂອ້ ແລ້ວຮຽບຮ້ອຍແລ້ວເນາະ ວຽກປັບໜ້າງານກໍລາວເປັນຄົນດູແລຊ່ອຍວຽກງານ ພີ່ນ້ອງ ຄັນຊິເວົ້າກໍ ດີໆ ຫົວໜ້າໜ່ວຍນີ້ເນາະ ສົມ ເພາະຈັ່ງວ່າຊ່ອຍວຽກງານທາງບ້ານເນາະ. ທາງບ້ານກໍຊ່ອຍ ທາງລູກຫຼານກໍຊ່ອຍ ແລະທາງເຮືອນກໍຊ່ອຍ. ບໍ່ໄດ້ຊ່ອຍ ໃຜກໍມາຊ່ອຍລູກຫຼານ ຊ່ອຍວຽກເບິດຫັ້ນແຫຼະເນາະ. ແມ່ນແຫຼະ. ໂທ້ເນາະ ຮ້ອນແຮງພີ່ນ້ອງເອີຍ. ໄດ້ຫຍັງລະກິນແລງອ້າຍ? ໄດ້ແຕ່ນີ້ແຫຼະ ກໍກິນແຕ່ແລງ. ກັບເຂົ້າກັບນ້ຳຢູ່ໃນຕູ້ຫອກຕູ້ເຢັນບໍ່ໄດ້ມີບໍ່? ບໍ່ມີແລ້ວ. ຫຼືວ່າເປີດມາໃນໝໍ້ໃນຫຍັງບໍ່ໄດ້ມີບໍ່? ບໍ່ມີ. ອັນນີ້ ແອມເຮືອນກໍບໍ່ມີ. ເຮືອນກໍຍັງບໍ່ແລ້ວປານໃດ. ຄືວ່າຍັງໂລ່ງຢູ່ເນາະ. ແມ່ນແຫຼະ. ຖ້າວ່າໃສ່ຜ້າກະຈາດໄມ້ນີ້ກໍງາມເດ້ເຮືອນເຈົ້ານີ້. ແມ່ນແຫຼະ. ຮື້ອອກເນາະ. ແມ່ນແຫຼະ. ຮື້ອອກຕົວເກົ່ານີ້ມັນເປື່ອຍແລ້ວ ເອົາຕົວໃໝ່ມາໃສ່. ແມ່ນແຫຼະ. ກໍຊິປະມານຢູ່ 10 ປາຍແຜ່ນນີ້ແຫຼະ. ແມ່ນ. ຈັກປີແລ້ວກໍຈະປຸກ? ອັນນີ້ ເຮືອນນີ້ ເຮືອນນີ້ປະມານ 5 ປີນີ້ແຫຼະ. 5 ປີນີ້ເນາະ. ແມ່ນແຫຼະ. ແຕ່ວ່າແບບມັນຄືວ່າແຫຼະເນາະ. ແມ່ນແຫຼະ. ມັນບໍ່ແລ້ວຢູ່ເຮືອນລາວກໍ ແຕ່ຊຸດເທິງຫຼັງຄາພຸ້ນນະຄັກຢູ່ເນາະ. ແມ່ນແຫຼະ. ງາມຢູ່ເທິງຢູ່ ມັນກໍຖືວ່ານັ້ນຢູ່. ແຕ່ວ່າໝ່ອງເຮືອນເຈົ້າຢູ່ນີ້ ຖືວ່າເຮືອນແບບຫ່າງໆເນາະ ບໍ່ໄດ້ຕິດກັນພໍປານໃດເນາະ. ແມ່ນແຫຼະ. ເອົານະ ມີແຕ່ເລີນເນາະ ມີແຕ່ກົກໄມ້ກົກຕອກແຖວນີ້ ຂ້າງໆນີ້ກໍນະ ມີແຕ່ເລີນ. ວ່າຄັນວ່າມີເງິນມີຫຍັງກໍຊື້ໄວ້ເນາະ. ແມ່ນແຫຼະ. ໂອ້ຍ ສົມມຸດວ່າມີເງິນມີຫຍັງກໍຊື້ດິນນີ້ ໂອ້ ໄຄເລີຍ ໄຄແນ່. ເປັນດິນເຈົ້າຂອງເລີຍ. ດິນເຈົ້າຂອງ. ດິນນີ້ກໍຍັງບໍ່ສົມບູນປານໃດແຫຼະ. ລູກເຕົ້າໃຫຍ່ມາກໍໃຫ້ເຂົາເຈົ້າຢູ່ນີ້ເລີຍເນາະ. ແມ່ນແຫຼະ. ຢາກໄດ້ຄືໝູ່ຢູ່ບໍ່ເຈົ້າກະ? ໂອ້ຍ ຢາກໄດ້ແຫຼະ ຄັນມີເງິນກໍຢາກໄດ້ແຫຼະ. ເວົ້າເລື່ອງເງິນມັນຍາກເນາະ. ແມ່ນແຫຼະ ຄັນບໍ່ໄດ້ຊື້ບໍ່ໄດ້ຫຍັງກໍ ລູກຫຼານກໍມື້ໜ້າຊິຫຍຸ້ງຍາກແຫຼະ. ບໍ່ ຄັນວ່າຄືເຮົາມີເປັນຂອງຕົວເອງ ຄືເປັນຂອງເຈົ້າເລີຍນີ້ ລູກໃຫຍ່ມາກໍເຂົາເຈົ້າບໍ່ມີທາງໄປ ກໍປະກັນຢູ່ນີ້ເນາະ ຢ່າງໜ້ອຍກໍມີທີ່ດິນເປັນຂອງຕົວເອງ ທັງພໍ່ແມ່ຊື້ໄວ້ໃຫ້ນີ້ເດ້. ແມ່ນແຫຼະ. ອັນນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຍັງບໍ່ເປັນຮ້ອຍ ຍັງບໍ່ເຕັມຮ້ອຍເນາະ. ແມ່ນແຫຼະ. ທີ່ດິນທີ່ທາງ ບໍ່ເຕັມຮ້ອຍແລ້ວນີ້. ເຂົາຢາກໄດ້ມື້ໃດ ເຂົາຊິໄລ່ມື້ນັ້ນແຫຼະ. ວ່າ ຍັງກ້າໄລ່ຫົວໜ້າໜ່ວຍບໍ່? ເອົາແຫຼະ ດິນຂອງເຂົາ. ເປັນຫຍັງກໍແລ້ວແຕ່ເລີຍຕິ. ແມ່ນແຫຼະ. ອັນຢູ່ດິນຂອງໃຜກໍເວລາເພິ່ນຈຳເປັນເພິ່ນໃຫ້ອອກກໍອອກແຫຼະເນາະ. ກໍຄືຕະຫຼອດເດ້. ໂອ້ຍເນາະ ເອົາ ອັນນີ້ຂໍຊື່ນຊົມທັງນ້າບ່າວນ້ອງປັອບພີ່ນ້ອງເອີຍ ກໍເລີຍບໍ່ຢາກມອງຂ້າມ ເພາະວ່າເບື້ອງຫຼັງ ຫຼືວ່າທາງຫຼັງໜ້າກ້ອງ ເຫັນລາວນີ້ແລ່ນວິ່ງງານຕັ້ງແຕ່ຊື້ທີ່ດິນແລ້ວ ແລ້ວກໍທີ່ຜ່ານມາກໍຖືວ່າວຽກງານນີ້ກໍສົມທີ່ເພິ່ນຕັ້ງຊ່ວຍໃນບ້ານຢູ່ພີ່ນ້ອງເອີຍ ວຽກງານຊ່ອຍຫຼາຍສິ່ງຫຼາຍຢ່າງ ໂດຍລູກຫຼານເນາະ. ໂດຍ. ລູກຫຼານໄດ້ກໍຊ່ຳເຮົາໄດ້ນຳຫັ້ນແຫຼະ. ແມ່ນແຫຼະ. ດີໃຈນຳລາວກະ ເນາະ ເປັນຈັ່ງໃດ ພໍຊ່ວຍລາວບໍ່ເຂົ້າ ເຮົາ ເພາະວ່ານັ່ງໄດ້ເກືອບ 20 ນາທີແລ້ວ ຍັງບໍ່ທັນໄດ້ພໍຊ່ວຍບໍ່? ຍັງ ຍັງ. ເນາະ ທີ່ນີ້ 4 ລ້ານເນາະ. ແມ່ນແຫຼະ. ແລ້ວກະ ກໍມີຫຍັງແດ່ອ້າຍ ມີແຕ່ຊ່ຳນີ້ບໍ່? ຫຼາຍແລ້ວ ເປັນໜີ້ເຂົານີ້. ໜີ້ຫຍັງຄືວ່າຫຼາຍ? ຫຼາຍແລ້ວ ໄປໂຮງໝໍ ເມຍກໍຍັງຢືມເງິນເຂົາອີກ. ເມຍເຈົ້າໄປຄອດລູກນະ? ເອີ. ຢືມເງິນໃຜລະ? ຢືມເງິນພີ່ອ້າຍເຮົານີ້ແຫຼະ. ເອົາ ວ່າຄອດຢູ່ເຮືອນບໍ່ແມ່ນບໍ່? ບໍ່ແມ່ນເດ້. ຄອດຢູ່ໂຮງໝໍບໍ່? ເອີ ຄອດຢູ່ໂຮງໝໍສຸກສາລາ. ຢູ່ສຸກສາລາ. ແມ່ນແຫຼະ ຢູ່ສຸກສາລາ ແລ້ວສຸກສາລາກໍບໍ່ສາມາດ ເຂົາກໍໄລ່ໃຫ້ໄປ ບອກໃຫ້ໄປເຊໂປນເລີຍ. ກໍເລີຍເມຍເຈົ້ານະໄປຄອດຢູ່ເຊໂປນ. ແມ່ນແຫຼະ. ຢືມເງິນໃຜກໍເຈົ້າເວົ້າກັນນັ້ນນະ? ພີ່ອ້າຍນີ້. ເທົ່າໃດນະ? ປະມານ 3 ລ້ານແຫຼະ. ຄອດລູກຊື່ກໍຄືແພງແທ້. ເລືອດອອກເດ້. ໂອ້ ເສຍເລືອດ. ຊື້ເລືອດໃໝ່ຖົງໜຶ່ງ 5 ລ້ານ. ເອົາ ຖົງໜຶ່ງ 5 ລ້ານ. ແມ່ນແຫຼະ. ສະແດງວ່າຢືມໄປ 3 ລ້ານນີ້ບໍ່ພໍ? ບໍ່ພໍ. ເຈົ້າເອົາເງິນເຈົ້າໃສ່ອີກ. ແມ່ນແຫຼະ. ອໍ ຄອດລູກນີ້ເສຍ ອັນເລືອດເສຍ ກໍເລີຍຊື້ເລືອດໃສ່ອີກ. ແມ່ນແຫຼະ. ກໍຊິປະມານນີ້ແຫຼະເນາະ ເລືອດນີ້ ຖ້າເຮົາແຕ່ເກົ່າພາຄົນໄປກໍ ແມ່ນແຫຼະ. ປະມານ 4-5 ລ້ານນີ້ແຫຼະ. ສະຫຼຸບວ່າທັງໂຮງໝໍ ທັງສຸກສາລານີ້ປະມານ 9 ລ້ານພຸ້ນ. ຕິດໜີ້ບໍ່? ຕິດໜີ້ເຂົາແຫຼະ. ລວມເບິດເລີຍບໍ່? ເອີ ແມ່ນແຫຼະ. ລວມທັງໂຕນີ້ນຳຊັ້ນບໍ່? ແມ່ນແຫຼະ. ອໍ ມື້ເຊົ້ານີ້ເມຍວ່າ ເປີດເງິນໝົດແລ້ວ ເງິນໝົດກະຢ່າແລ້ວ ບໍ່ມີແລ້ວນີ້. ເອົ້າ ຄືວ່ານີ້ 4 ລ້ານເນາະ. ແມ່ນແຫຼະ. ວ່ານີ້ ອັນນັ້ນນີ້ ທາງອັນ ໃຜກໍຈະເວົ້າກິນນີ້ 3 ລ້ານນະ? ພີ່ອ້າຍເດ້. ພີ່ອ້າຍ. ແມ່ນແຫຼະ. 3 ລ້ານກະ ສາມ ຫ້າ ຫົກ ເຈັດ 7 ລ້ານໜຶ່ງ. ແມ່ນແຫຼະ. ຕິດໜີ້ 7 ລ້ານ. ແມ່ນແຫຼະ. ຈັກບໍ່ໄດ້ ຈັກໄດ້ແລ້ວ ຈັກບໍ່ໄດ້ແລ້ວ. ເຈົ້າປູກມັນຢູ່ບໍ່? ປູກຢູ່ ແຕ່ປູກກໍຢາກກິນເຂົ້າອີກ. ນະ. ປູກມັນຍັງວ່າພໍໄດ້ຂາຍມັນແລ້ວມາໃຊ້ໜີ້ເຂົາເຈົ້າເນາະ. ແມ່ນແຫຼະ. ໂອ້ຍ ພີ່ນ້ອງເອີຍ ເອົາ ຫັ້ນລະ ຕາມນັ້ນແຫຼະຊະເນາະ ຂໍຊື່ນຊົມໄດ້ເດີ. ແມ່ນແຫຼະ. ຊ່ອຍວຽກທາງງານຫຼານພີ່ນ້ອງ ກໍເລີຍບໍ່ຢາກ ອັນນີ້ກ່ອນ ເບິ່ງກ່ອນ ທາງອ້າຍລາວ ເຮົາບໍ່ໄດ້ຊື້ຫຍັງມາ ເອົາຊ່ອຍວຽກຫຼານລາວພີ່ນ້ອງເອີຍ ຄືລາວເວົ້າຫັ້ນແຫຼະ ຫຼານໄດ້ກໍຊ່ຳເຮົາໄດ້ຫັ້ນແຫຼະເນາະ. ແມ່ນແຫຼະ. ເອົາ ເຮົາບໍ່ມີຫຍັງ ມີແຕ່ວ່າເຮົາເປັນກຳລັງໃຈໃຫ້ 50,000 ກີບໄດ້ເດີ. ຂອບໃຈຫຼາຍ ໂດຍ ໃຫ້ຢູ່ດີມີແຮງເດີ ໄປໃສມາໃດກໍມີແຕ່ເງິນຄຳ ມີແຕ່ສຸກສະບາຍ ຂອບໃຈອວຍພອນທຸກໆຄົນເດີ ທີມງານ ຫຼາຍຄົນ ຂໍພະເຈົ້າອວຍພອນພໍ່ໃຫຍ່ ແລະກະໃຈດີນຳກັນເດີ. ເອົາ ພີ່ນ້ອງເອີຍເນາະ ເອົາ ອ້າຍ ເອົາເດີ. ເອົາ ຂອບໃຈຫຼາຍ. 10,000 ກີບເອົາໄວ້ໃຊ້ຈ່າຍໃນຄອບຄົວເນາະ. ແມ່ນ. ເອົາ ນັ້ນແຫຼະພີ່ນ້ອງ. ຝັນດີຢູ່ບໍ່ອ້າຍ ມື້ຄືນນີ້? ຝັນດີຢູ່. ຝັນເຫັນຫຍັງ? ຝັນເຫັນ ເຫັນປານ້ອຍໆເດ້. ຮະ? ເຫັນປາເດ້. ຝັນເຫັນປາ? ແມ່ນແຫຼະ. ຄືວ່າເຫັນປານ້ອຍ ເປັນຈັ່ງໃດຄືວ່າຝັນເຫັນປາ? ຝັນປານ້ອຍ ຄືວ່າເລກຫົກ ເລກຊິອອກ ວ່າມີຫຼວງພໍ່ວ່າ ບອກວ່າປານ້ອຍອອກ. ຝັນເຫັນຫຼວງພໍ່ນຳອີກ? ແມ່ນແຫຼະ ເພິ່ນວ່າປານ້ອຍ ມື້ນັ້ນເຮົາຝັນ ມື້ນັ້ນເກັບມັນຄືຊິອອກໝູໂລດ. ເຄີຍຝັນຄິ້ວຢູ່ບໍ່? ເຄີຍຝັນແຫຼະ ເຮົາຊື້ບໍ່ກ້າເລີຍ. ເອົາ ບໍ່ຢອກ ຝັນດີເນາະ. ນັ້ນແຫຼະ. ເອົາ ດຽວເຮົາມາຢ້ຽມຢາມໃໝ່ເດີ. ໂດຍ ເຮົາເບິ່ງຫົວເຂົ່າຊະ ດຽວມັນຊິໄໝ້ເດ້ເນາະ. ໂດຍ ເອົາ ສະບາຍດີເນາະ. ຂອບໃຈອວຍພອນເດີ. ໂດຍ ເອົາ ໄປ ຫັ້ນແຫຼະພີ່ນ້ອງ ທັງຫົວໜ້າໜ່ວຍ ແລ້ວກໍທັງດູແລເນາະ ໃນຄອບຄົວລາວພີ່ນ້ອງ ທັງນ້ອງປັອບ ກໍໄດ້ແວະມາຢ້ຽມຢາມຖາມຂ່າວໃຫ້ພີ່ໃຫ້ນ້ອງເຮົາເນາະ ເບິ່ງນຳກັນ. ເອົາ ຕາມນັ້ນແລ້ວ ບັດນີ້ພີ່ນ້ອງເນາະ ກໍຊິໄດ້ຂໍເດີນທາງກ່ອນບັດນີ້ເນາະ ລາພີ່ລານ້ອງ FC ເຮົາຄືເກົ່າຄືເດີມເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ລ່ຳໆລວຍໆ ໂຊກໝານ ເຮັງໆຕະຫຼອດປີ ແລະຕະຫຼອດໄປເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.